ກໍສະຫວັດດີຄັບ ວັນນີ້ເຮົາມາເຈີກັນອີກແລ້ວຄັບ ສະຫວັດດີກໍສະບາຍດີ. ມື້ນີ້ເຮົາມາໃສ່ບາດກັນເນາະ ໃນເວລາ 6 ໂມງ ມາເບິ່ງບັນຍາກາດລິມໂຂງ ຈັງຫວັດມຸກດາຫານເນາະ. ມື້ນີ້ເຮົາໃສ່ບາດ ມາເບິ່ງຕາເວັນກຳລັງຂຶ້ນເນາະ ງາມຫຼາຍ ວິວກໍງາມ. ເສຍດາຍແຕ່ແບບວ່າມັນຮ້ອນເນາະ ຝົນບໍ່ໄດ້ຕົກຫຼາຍມື້ແລ້ວເນາະທຸກຄົນ. ຝາກເຂົ້າຕິດຕາມແດ່ເດີ ຝາກກົດໄລກົດແຊໃຫ້ແດ່ເດີທຸກຄົນ. ເຮັດຄລິບໃໝ່ອາດຈະບໍ່ຖືກໃຈໃຜ ກະຂໍໂທດຂໍອະໄພເນາະ ຝາກເປັນກຳລັງໃຈໃຫ້ນ້ອງແດ່ເດີ. ກໍເລີຍເອົາບັນຍາກາດມາໃຫ້ເບິ່ງ ຕື່ນມາຕອນເຊົ້າເນາະ ກໍມາໃຫ້ທຸກຄົນໄດ້ເບິ່ງ ວ່າບັນຍາກາດໃນລິມໂຂງມັນເປັນຈັ່ງໃດຢູ່. ຕາເວັນກຳລັງຂຶ້ນງາມຫຼາຍ ນ້ຳກຳລັງຂຶ້ນເນາະ. ກໍແຄ່ນີ້ເນາະ ມື້ໜ້າພໍ້ກັນໃໝ່ ບາຍບາຍ. ຝາກກົດຕິດຕາມແດ່ເດີ ກົດກະດິ່ງໃຫ້ແດ່ເດີທຸກຄົນ. ກໍຝົນມາແລ້ວທຸກຄົນ ພາຍຸເຂົ້າອີກແລ້ວ. ໂອ້ ມີແຕ່ໃບໄມ້ຫຼົ່ນ ດອກໄມ້. ທາງນີ້ພັດແຈ້ງ ທາງນັ້ນພັດມືດຕຶບເລີຍທຸກຄົນເອີຍ. ສະບາຍດີເນາະທຸກຄົນ ມື້ນີ້ກະມາເບິ່ງແມ່ນ້ຳໂຂງຂຶ້ນອີກແລ້ວ. ຝົນຕົກມື້ວານນີ້ກະຕົກແຮງ ມື້ນີ້ກະຕົກ ໂອ້ ທາງນັ້ນຕົກເລີຍ ເຂດນາວຽງແກພຸ້ນແຫຼະ. ທາງນັ້ນຝັ່ງລາວພຸ້ນນະ ມືດເລີຍເນາະທຸກຄົນ ມືດແບບມືດຕຶບເລີຍ. ນີ້ ໂອ້ ຍອດກະຖິນອ່ອນຄັກອີ່ຫຼີ. ເບິ່ງ ໂອ້ ຊູມໃຫ້ເບິ່ງເລີຍພຸ້ນນະ ຕົກແລ້ວ ຕົກແລ້ວ ບາດນີ້ມາແບບແຮງໆເລີຍ.